ເວົ້າກັນເຂົ້າໃຈ. ສະບາຍດີ ສະບາຍດີ. ມື້ນີ້ມາພົບກັບລາຍການເວົ້າໄປເລື້ອຍ ພົບກັບຂ້າພະເຈົ້າ ໂລຊາ ເຮັດແສງທອງ ແລະ ຄຳແດງ ຫຼືວ່າທິດແດງກໍໄດ້. ທິດແດງ ພວກເຮົາທັງສອງນີ້ກໍເປັນທິດນະ. ແມ່ນ ກໍເຄີຍຜ່ານຊີວິດນັກບວດມາຄືກັນ. ແມ່ນ ເຄີຍຜ່ານຊີວິດນັກບວດມາ. ບວດໄດ້ຈັກພັນສາ? ຄັນລວມເຖິງພັນສາຂອງເປັນຈົວ ເປັນຄູບາ ກໍພໍດີ 13 ພັນສາພໍດີເນາະ. 13 ພັນສາ. ແມ່ນ ບວດຕັ້ງແຕ່ອາຍຸປະມານ 12 13 ປີນະ. 13 ບວດຮຽນເລີຍເນາະ. ບວດຮຽນ ຮຽນຈົບເລີຍ. ແມ່ນ ໂອ້ ສຶກສາຮ່ຳຮຽນ ທັງໃນທັງນອກແຫຼະ. ຂ້າພະເຈົ້າກໍຄືກັນເນາະ ເຄີຍຜ່ານຊີວິດນັກບວດມາ ກໍຄືບວດໄດ້ຢູ່ 8 ປີເນາະ. 8 ປີ ກໍຫາກໍສິກ ກໍສິກ ຄືສິກຊ່ວງເດືອນ ໄດ້ສອງສາມເດືອນທີ່ແລ້ວ ເນາະ. ສ່ວນຂ້ອຍກໍສິກໄດ້ກຳລັງປະມານ 4-5 ເດືອນນີ້ແຫຼະ. 5 ເດືອນ ກໍມັນຈະສິກກ່ອນເນາະ. ສິກກ່ອນ ສິກກ່ອນ. ເປັນຈັ່ງໃດຊີວິດຫຼັງສິກມາ? ຮຽນຮູ້ອີ່ຫຍັງຫຼາຍໆຢ່າງເລີຍບໍ່? ຫຼັງສິກມານີ້ກໍຮູ້ສຶກວ່າປະສົບການອີ່ຫຍັງກໍຍັງບໍ່ທັນໄດ້ເກັ່ງນະ ຫຼືວ່າບໍ່ທັນໄດ້ມີວ່າຊັ້ນຊະ. ສ່ວນຫຼາຍແມ່ນປະສົບການນີ້ຈະມີແຕ່ທາງໃນຈະສ່ວນຫຼາຍ. ທາງໃນ ເຮົາໃຊ້ຊີວິດທາງໃນສ່ວນຫຼາຍ. ແຕ່ວ່າສິກອອກມາກໍຮູ້ສຶກວ່າບໍ່ທັນເຂົາແຫຼະ ແບບໂລກມັນໄປໄກນະ. ມັນໄປໄກເກີນ ແບບວ່າເຮົາແບບວ່າຕ້ອງເຮັດອີ່ຫຍັງແດ່ ຕ້ອງປັບອີ່ຫຍັງແດ່ ມັນກໍຮູ້ສຶກວ່າຢາກຍາກໆແດ່. ຄືນີ້ກໍຍັງບໍ່ທັນໄດ້ຊິນກັບການປັບໂຕນະ. ຍັງຮູ້ສຶກວ່າຕົວເອງຢາກຕິດນິໄສແບບວ່າຢູ່ທາງໃນຫຼາຍກວ່າຊີ້ນະ. ຢູ່ທາງນອກກໍຄ່ອຍໆປັບໄປຫັ້ນນະ ຄິດວ່າຕ້ອງໃຊ້ເວລາແດ່ນະ. ມາເວົ້າເລື່ອງແຕ່ສິກອອກມານີ້ ມີຄວາມຮັກແລ້ວບໍ່? ເຄີຍມີຄົນເຂົ້າມາຈີບ ຫຼືວ່າເຄີຍໄປຈີບໃຜຢູ່ບໍ່? ບໍ່ ເວົ້າຄວາມຈິງເນາະ. ຕັ້ງແຕ່ສິກອອກມານີ້ ບໍ່ ເລື່ອງຜູ້ແຊກຜູ້ສາວນີ້ກໍບໍ່ທັນມີເລີຍນະ. ບໍ່ທັນມີເລີຍ. ແມ່ນ. ອໍ ກໍເຄີຍລອງທັກໄປ ຫຼືວ່າແບບວ່າລອງໄປແຊັດຫາອີ່ຫຍັງມັນນີ້ກໍຮູ້ສຶກວ່າກໍບໍ່ຈັກຊິເວົ້ານະ. ຖາມໄປ ຖາມຄຳຕອບຄຳຈັ່ງຊີ້ນະ. ສຸດທ້າຍຜົນຕອບຮັບກໍຄືແບບວ່າເຂົາກໍບໍ່ຕອບວ່າຫຍັງນະ. ເຮົາບໍ່ຮູ້ວິທີໃນການເວົ້ານະ ກໍຊິເປັນເຮົາເອງ ກໍເລີຍບໍ່ມີ ແລ້ວກໍເລີຍວ່າໜ້າຊິເປັນນຳເຮົານີ້ ເຮົາເວົ້າບໍ່ຈັກຊິເວົ້ານີ້. ແລ້ວເຄີຍຄິດໄວ້ບໍ່ວ່າສະເປັກຂອງເຮົານີ້ ຜູ້ຍິງຄວນຈະເປັນແບບໃດຫັ້ນນະ ທີ່ຈະເດີນໄປກັບເຮົາຫັ້ນນະ? ອັນນີ້ຫວາ? ກໍເລື່ອງຜູ້ຍິງກໍບໍ່ຮູ້ ບໍ່ແນ່ໃຈຄືກັນນະ. ຄິດວ່າຖ້າຜູ້ໃດແບບວ່າສາມາດເວົ້າກັນເຂົ້າໃຈນະ ເຂົ້າອົກເຂົ້າໃຈກັນ ເວົ້າແລ້ວກໍວ່າສະບາຍໃຈນະ ແບບເຮັດຫຍັງກໍຮູ້ສຶກວ່າໄປນຳກັນໄດ້ ຫຼືວ່າຜ່ອນສັ້ນຜ່ອນຍາວໄດ້ ແບບວ່າເຂົ້າໃຈເຊິ່ງກັນແລະກັນນະ ກໍຄືວ່າຊິໂອເຄ ຄິດວ່າ. ໂອ້ ດີເນາະ. ແຕ່ຕອນນີ້ກຳລັງເຮັດວຽກເນາະ. ແມ່ນ ຕອນນີ້ກຳລັງເລີ່ມເຮັດວຽກເນາະ ກຳລັງໄດ້ມາເຮັດວຽກ ເລີ່ມເຮັດວຽກ. ວຽກຢູ່ໃສເນາະ? ວຽກບໍ່? ຕອນນີ້ກຳລັງເລີ່ມເຮັດວຽກຢູ່ບໍລິສັດຈິງໃຈອາໄຫຼ່ເນາະ. ອໍ ແມ່ນ ຂາຍກ່ຽວກັບເຄື່ອງອາໄຫຼ່ລົດ. ແມ່ນ ຂາຍເຄື່ອງກ່ຽວກັບອາໄຫຼ່ລົດເນາະ. ແຕ່ວ່າເລື່ອງໂຕນີ້ຈະເອົາເລື່ອງວຽກເລື່ອງງານກ່ອນຊະສ່ວນໃຫຍ່ນະ ເພາະວ່າ ໂຟກັສທີ່ເປົ້າໝາຍຊີວິດແລ້ວ. ແມ່ນໆ ເຮົາຕ້ອງສ້າງເນື້ອສ້າງໂຕເຮົາກ່ອນນີ້ ເພາະວ່າຄັນເຮົາຊິມີໂຕນີ້ ມັນກະຮູ້ສຶກວ່າມັນອາດຊິດູແລເຂົາບໍ່ໄດ້ ຫຼືອາດມັນຊິບໍ່ ມັນຈະເປັນໄປໄດ້ຍາກຫັ້ນນະ. ຄິດວ່າ ແມ່ນໆ ເຮົາຕ້ອງສ້າງຕົວຕົນເຮົາ ແບບວ່າຕົວເອງໃຫ້ມີຕົວຕົນນີ້ນະ ຄິດວ່າ. ສຳຄັນຄືງານຕ້ອງມາກ່ອນເນາະ. ແມ່ນ ງານຕ້ອງມາກ່ອນ. ຕອນນີ້ກໍຄິດວ່າເຮັດຈັ່ງໃດໃຫ້ເຮົານີ້ມີປະສົບການໃນການເຮັດວຽກເຮັດງານຊີ້ນະ ເພາະວ່າເຮົາບໍ່ມີປະສົບການໃນດ້ານການເຮັດວຽກເຮັດງານ ເຮົາກຳລັງມາເລີ່ມໃໝ່ ເລີ່ມ ເວົ້າງ່າຍວ່າເລີ່ມຕົ້ນຈາກສູນເລີຍນະ. ບໍ່ມີຫຍັງເລີຍນະ ເລີ່ມຈາກສູນເລີຍຕອນນີ້ ແບບຄັນຊິເວົ້າແລ້ວບໍ່ມີຫຍັງເລີຍດອກ ມີແຕ່ໂຕເທົ່ານັ້ນ ມີໂຕກັບໃຈເທົ່ານັ້ນ. ຕໍ່ໄປອະນາຄົດກໍບໍ່ຮູ້ວ່າຊິເປັນຈັ່ງໃດ ແຕ່ວ່າຕອນນີ້ເຮັດວຽກຢ່າງດຽວເພື່ອອະນາຄົດອາດຈະດີຂຶ້ນນະ ພໍໄດ້ເປັນທີ່ເພິ່ງໃຫ້ແກ່ຄອບຄົວໄດ້ຊີ້ນະ. ຄອບຄົວອາດຈະເພິ່ງເຮົາໄດ້ນະ. ຊ່ວງໜຶ່ງຫັ້ນຄືເຫັນໄປເສັງ EPS ກະເສັງ. ແມ່ນ ສັງກະລີຫວາ? ແມ່ນ. ທີ່ເຫດຜົນທີ່ສິກອອກມາກະໄປນີ້ແຫຼະ ໄປຮຽນພາສາເກົາຫຼີນີ້ແຫຼະ. ພາສາເກົາຫຼີ. ແມ່ນ ໄປຮຽນກໍບໍ່ແມ່ນວ່າຫຍັງໃດ ກະວ່າຈະໄປເຮັດວຽກຢູ່ພຸ້ນແຫຼະ ປະເທດເກົາຫຼີນີ້ແຫຼະ. ແຕ່ວ່າພໍຮຽນໄດ້ 3 ເດືອນເນາະ ຕັ້ງໃຈນະ 3 ເດືອນໄປເສັງບໍ່ຜ່ານນະ. ບໍ່ຜ່ານນະ. ແມ່ນ. ໂອ້ ບໍ່ຜ່ານກໍຄິດວ່າຊິຖ້າເສັງອີກຮອບທີສອງແຫຼະ ກະ ກໍເບິ່ງແດ່ ແລ້ວກໍເຮັດວຽກແດ່ ເພາະວ່າເຮົາອອກມາແລ້ວມັນກໍຕ້ອງບໍ່ມີປັດໄຈຫຍັງນະ. ເຮົາກໍຕ້ອງໄດ້ຫາວຽກແດ່ເຮັດ ແລ້ວກໍຈະຮຽນແດ່. ມັນກໍທຸລັກທຸເລນະ. ບາດນີ້ ຫຼັງຈາກເສັງແລ້ວປະມານ 2 ເດືອນເນາະ ຍັງອີກເດືອນໜຶ່ງນະ ກໍກຽມແລ້ວວ່າຊິເຂົ້າໄປຕິວໄປຫຍັງແລ້ວ ວ່າຊິໄປເສັງອີກເທື່ອທີສອງນີ້. ຕັ້ງໃຈວ່າ ບາດນີ້ວ່າຊິໄປເສັງແລ້ວ ບາດນີ້ທາງໂຮງຮຽນກໍປະກາດວ່າຖືກຍົກເລີກຫັ້ນນະ. ໂອ້ ປີໜ້າວ່າຊັ້ນ ຈັ່ງເສັງໃໝ່ ປີໜ້າ ຈັ່ງມາເສັງໃໝ່ວ່າຊັ້ນ. ມັນກໍ ໂອ້ ເຮົາກໍຕັ້ງໃຈຫັ້ນນະ. ເຮົາຮູ້ສຶກເສຍໃຈຢູ່ນະ ເສຍໃຈນິດໆ ແລ້ວເຮົາຕັ້ງໃຈເດ້. ບາດນີ້ກໍເລີຍວ່າບໍ່ມີວຽກນະ ບາດນີ້ເຮົາວ່າເຮົາໄປເຮັດວຽກເດືອນໜຶ່ງ ເຮົາອອກຈາກວຽກນະ. ບາດນີ້ເຮົາບໍ່ໄດ້ໄປເສັງ ບໍ່ໄດ້ຮຽນອີກ ຊ້ຳຫາວຽກໄດ້ກໍເປັນເດືອນພຸ້ນນະ. ໂອ້ ເພາະວ່າໄປເຮັດວຽກອະ ບໍ່ມີເງິນ ແລ້ວກໍຢືມໝູ່ກ່ອນນະ. ໂອ້ ຊ່ວງນັ້ນ ໂອ້ຍ ແບບວ່າດິ້ງແຮງນະ ໃຫ້ໝູ່ອອກກ່ອນນະ ຄືໝູ່ຢູ່ນຳກັນນະ ກັບທິດຄືກັນເນາະ ເພິ່ນ ແຕ່ວ່າເພິ່ນເສັງຜ່ານແລ້ວ ມັນທິດ ກຽມຊິໄປແລ້ວ. ແມ່ນ ຄືທິດໂຢນະ ເພິ່ນກະກຽມຊິໄປແລ້ວ ແລ້ວລາວກໍມີທຶນກ່ອນນະ ຂ້ອຍກໍເລີຍຢືມລາວ ໃຫ້ລາວອອກທຶນກ່ອນ ໄປຊື້ລົດຖີບແຫຼະ. ແລ້ວກໍໄປທ່ຽວວຽກນະ ຫານເຄິ່ງກັນ ຕອນນັ້ນຊື້ລົດຖີບປະມານ 4 ລ້ານ 8 ຫານກັນກໍພໍດີຄົນລະ 2 ລ້ານ 2 ລ້ານ 4 2 ລ້ານ 4 ກໍໃຫ້ລາວອອກກ່ອນ ແລ້ວກໍໄປຊື້ອຸປະກອນ ບໍ່ວ່າຈະເປັນເກີບຂັດມັນອັນນັ້ນນີ້ ແບບວ່າໄປໂຮງແຮມກໍ ກັບລວມໆແລ້ວກໍເບິດເປັນລ້ານປາຍ ພໍດີຕິດລາວ 3 ລ້ານປາຍ ເຖິງຢືມນີ້ນັ້ນກະ 2-3 ແສນ 3-4 ແສນ ກໍພໍດີເປັນ 4-5 ລ້ານ. ຍັງຕິດໜີ້ລາວ. ອໍ ກໍເລີຍວ່າດີ້ນລົນແລ້ວ ບາດນີ້ຕ້ອງຫາວຽກແລ້ວ ເພື່ອໃຊ້ໜີ້ເຂົາ ຢູ່ເປັນ ແມ່ນ ກໍຕ້ອງໄດ້ດີ້ນລົນ ກໍເລີຍມາ ໄດ້ມາຂໍວຽກນີ້ແຫຼະ. ຕິດຕໍ່ຫາ ເຫັນຈະທັກມາທາງອັນນັ້ນນະ ທາງ Messenger ວ່າ ໂອ້ ສົນໃຈເຮັດວຽກນຳບໍ່? ຂ້ອຍກໍພໍດີຊ່ວງນັ້ນກໍຫາວຽກພໍດີນະ ຕອນນັ້ນກໍກຳລັງໄປສະໝັກອັນນັ້ນແຫຼະ ຊິໄປຂັບລົດກອກໆຫັ້ນນະ. ແບບວ່າ ນີ້ເນາະ ເໝືອນ ມໍ່ໆ ນະ ມໍ່ໆ ແມ່ນ ມັນມໍ່ນະ ກໍຖືວ່າເປັນຄວາມບັງເອີນນະ ຄວາມບັງເອີນ. ແມ່ນ ແບບວ່າເປັນຄວາມບັງເອີນ ແບບວ່າເຈົ້າທັກມາພໍດີ ຂ້ອຍກໍແບບວ່າກໍບໍ່ໝັ້ນໃຈກັບການຂັບລົດ ເພາະວ່າມັນປະກອບເອກະສານຫຍັງມັນຄ່ອນຂ້າງຍາກ. ແຕ່ວ່າເຂົາໃຫ້ຮັບປະກັນ ແບບວ່າຕ້ອງໃຫ້ຄົນຄ້ຳປະກັນໃຫ້ເຮົານະ. ແມ່ນ ຄືວ່າເຮົາເຊົ່າລົດເຂົາແລ້ວກໍໄປຂັບຈັ່ງຊີ້ນະ. ມັນຫາຄົນຄ້ຳປະກັນຍາກ ບໍ່ມີໃຜຢາກຂັບ ບາດນີ້ລອງໃຫ້ໝູ່ຄູ່ນັ້ນນີ້ ໃຜກໍບໍ່ຢາກຄ້ຳປະກັນ ກໍເລີຍວ່າຊິໃຫ້ຫົວໜ້າ ກໍຮູ້ສຶກວ່າລຳບາກລາວຫຼາຍນະ. ແລ້ວມັນກະ ລາວຢູ່ໄກແດ່ນັ້ນນີ້ ເພາະວ່າລາວກະເປັນແບບຊາວໄຮ່ຊາວສວນຊີ້ນະ. ເຂົາຕື່ນເຊົ້າມາຊີວິດຂອງເຂົາກະແບບວ່າ ກິນເຂົ້າແລ້ວໄປໄຮ່ໄປສວນຈັ່ງຊີ້ ການທຳມາຫາກິນຂອງເຂົາ ມັນກະບໍ່ຢາກໄປຫຍຸ້ງຍາກເຂົານະ. ກໍເລີຍວ່າເຈົ້າຕິດຕໍ່ມາ ກໍວ່າ ບໍ່ມີຫຍັງດອກ ຂໍແຕ່ວ່າເຮົາຕັ້ງໃຈເຮັດວຽກເຮັດງານວ່າຊັ້ນ. ເຮົາເອົາແຕ່ວ່າຄົນຢາກເຮັດວຽກແທ້ ກໍເລີຍວ່າ ໂອກາດດີຕົວນີ້ ກໍເລີຍມາເຮັດວຽກຕົວນີ້ນະ. ໂອເຄ ໂອເຄເນາະ. ອັນນີ້ກໍຄືເລື່ອງເລົ່າເນາະ ຂອງຮິດ ຄຳແດງເນາະ. ແມ່ນ ນີ້ຄືຊີວິດເພິ່ນກໍເຄີຍຜ່ານຊີວິດນັກບວດມາກ່ອນ ແລ້ວກໍສິກອອກມາ ແມ່ນ ເອົາມາຫາວຽກເຮັດງານທຳ. ເຊິ່ງມື້ນີ້ເນາະ ລາຍການຂອງເຮົາກໍຈະສິ້ນສຸດແລ້ວເນາະ ກໍ ແມ່ນ ທ້າຍສຸດນີ້ກໍຂໍຂອບໃຈເນາະ ກັບທ່ານຜູ້ຊົມທີ່ຮັບຊົມລາຍການຂອງພວກເຮົາເນາະ ກໍຝາກທຸກຄົນເນາະ ຊ່ວຍກົດໄລ ກົດແຊເນາະ ກົດຕິດຕາມຊ່ອງຂອງພວກເຮົາເນາະ ເພື່ອຈະໄດ້ມາເຮັດຄລິບເນາະ ເຮັດຄລິບທີ່ມີປະໂຫຍດແກ່ສັງຄົມເນາະ ມາໃຫ້ຄວາມຮູ້ຕ່າງໆ ແຊປະສົບການຊີວິດເນາະ. ດັ່ງນັ້ນ ມື້ນີ້ເນາະ ພວກເຮົາສອງຄົນ ຂ້າພະເຈົ້າເນາະ ຮິດ ໂລຊາ ກັບຮິດ ຄຳແດງ ແມ່ນ ກະທິດແດງ ບ້ານນາວ ຂໍຂອບໃຈ ຂອບໃຈ.